ສະບາຍດີ. ມື້ນີ້ນະຈະມາສອນເລື່ອງສູດ ສອນພິສູດນີ້ແຫຼະ. ຊຶ່ງນັກຮຽນສ່ວນຫຼາຍມັກຈື່ວ່າ ລອກກາລິດຂອງຜົນຄູນແລ້ວກາຍເປັນຜົນບວກ, ລອກກາລິດຂອງຜົນຫານຈະກາຍເປັນຜົນລົບ. ມີແຕ່ທ່ອງຈັ່ງຊີ້ ແຕ່ບໍ່ຮູ້ທີ່ມາວ່າ ເປັນຫຍັງມັນຄືເປັນຈັ່ງຊີ້ນະ. ມື້ນີ້ຈະມາອະທິບາຍ ແລະ ຈະມາພິສູດໃຫ້ເບິ່ງ. ໄປກັນເລີຍ. ຖ້າວ່າໄດ້ໂຕທີໜຶ່ງນີ້ ໂຕນີ້ກໍຈະໄດ້ໂຕຫານນີ້ນະ. ໂອເຄ ໄປພິສູດນະ. ບາດນີ້ວາງໃຫ້ x ນະ ເທົ່າກັບລອກກາລິດ a ຂອງ m ເພາະວ່າມີລອກກາລິດຂອງ m ແລ້ວກໍເປັນເດ ແລ້ວກໍໃຫ້ y ເທົ່າກັບລອກກາລິດ a ຂອງ n ນີ້ແຫຼະ. ຈື່ໄວ້ເດີ ລອກກາລິດ ລອກກາລິດມັນເປັນເລກກຳລັງແມ່ນບໍ່? ຖ້າວ່າເຮົາເຫັນປຶບຈັ່ງຊີ້ ເຮົາເຂົ້າໃຈເບິ່ງວ່າ ເຮົາກໍເຂົ້າໃຈວ່າ a ກຳລັງ x ເທົ່າກັບ m ແມ່ນບໍ່? ບາງຄົນກໍອາດຈະບອກວ່າ ເອົາລອກກາລິດເປັນ a ເຂົ້າທັງສອງເບື້ອງ. ອັນນີ້ a ກຳລັງ y ເທົ່າກັບ n ແມ່ນບໍ່? ຂີ້ລ້າຍເວີຍ ຊິຂີ້ລ້າຍ. ໄປຕໍ່. ບັດນີ້ຈັ່ງໃດຕໍ່? ເອົາ m ມາຄູນ n ນະ. m ມາຄູນ n ເທົ່າກັບ ຈະໄດ້ a ຄູນໃຫ້ a ກຳລັງ y ແມ່ນບໍ່? ຈະໄດ້ a ກຳລັງ x ບວກ y ແມ່ນບໍ່? ບັດນີ້ເອົາລອກກາລິດເພິ່ນ a ເຂົ້າທັງສອງເບື້ອງ. ອັນນີ້ ອັນນີ້ເອົາລົງມາທາງໜ້າແມ່ນບໍ່? ເອົາລົງມາທາງໜ້າ ອັນນີ້ອອກໜຶ່ງແມ່ນບໍ່? ຈະໄດ້ x ບວກ y ເລີຍແມ່ນບໍ່? ຈະໄດ້ລອກກາລິດພື້ນ a ຂອງ m ບໍ່ໄດ້ x ບວກ y x ຄືອີ່ຫຍັງລະ? x ຕົວນີ້ແມ່ນບໍ່? ແມ່ນບໍ່? ບວກ y y ຄື ແມ່ນບໍ່? ອັນນີ້ກໍໄດ້ສູດມາແລ້ວ ໄດ້ສູດແລ້ວ. ບັດນີ້ ຕົວທີ່ເປັນຜົນຫານ ລອກກາລິດຂອງຜົນຫານ ອັນນີ້ຄືກັນ. ມາຮອດຂັ້ນຕອນນີ້ ເອົາ m ສ່ວນ n m ສ່ວນ n m ເຮົາຄືອີ່ຫຍັງລະ? ຄື a ແມ່ນຕົວະ? ກຳລັງ x ແມ່ນຕົວະ? a ກຳລັງ y ແມ່ນຕົວະ? ນີ້ a ກຳລັງ x ລົບ y. ອັນນີ້ເຮົາກໍເອົາລອກກາລິດເພິ່ນ a ເຂົ້າທັງສອງເບື້ອງ. ອັນນີ້ກໍຈະໄດ້ລອກກາລິດເພິ່ນ a ເພິ່ນ a ຂອງ ອັນນີ້ x ລົບ y ນະ. ອັນນີ້ x ກໍຄືລອກກາລິດເພິ່ນ a ຂອງ m ລົບ y. ອັນນີ້ກໍຄືທີ່ມານະ. ຫວັງວ່ານັກຮຽນແຕ່ລະຄົນຈະເຂົ້າໃຈນະ. ຫຼັງຈາກທີ່ເບິ່ງແລ້ວຈະຮູ້ທີ່ມາວ່າ ມັນມາໄດ້ຈັ່ງໃດ. ເວລາທີ່ເຮົາບໍ່ຈື່ ເຮົາກໍຈະໄປພິສູດໄດ້ ຫຼືວ່າມີນ້ອງໆ ລຸ້ນນ້ອງຖາມ ເຮົາກໍສາມາດອະທິບາຍວ່າ ສູດນີ້ມັນມາໄດ້ຈັ່ງໃດນະ. ໂອເຄ ຢ່າລືມ Subscribe ນະ. ຖ້າວ່ານ້ອງໃດທີ່ວ່າຢາກຮຽນເລກ ຢາກຮຽນຟີຊິກ ກໍຢ່າລືມກົດ Subscribe ຫຼືວ່າຕິດຕາມ ເພື່ອຈະໄດ້ເຫັນວິດີໂອໜ້ານະ.